ະຫຼາດນຳໄດ້. ເປັນຈັ່ງໃດ ມື້ນີ້ເຮົາມາຄົບບໍ່? ຄົບ. ຄົບ. ເອົາ ມີຫຼາຍຄົນຊົມເຊີຍ. ນີ້ເຮົາຈະໄປຮຽນວິຊາຫຍັງ? ວິຊາຄະນິດສາດແມ່ນບໍ່? ເອົາ ມື້ນີ້ແມ່ນວັນຫຍັງ? ວັນອັງຄານ ວັນທີ 14 ເນາະ ເດືອນ 12 ເດືອນທັນວາ ວິຊາຄະນິດສາດ. ກ່ອນເຮົາກໍຮຽນຮອດບົດທີ 14 ເນາະ ນີ້ເຮົາໄປຮຽນຕໍ່ບົດທີ 14 ຕໍ່. ການລົບ ການລົບຕໍ່. ກ່ອນເຮົາຮຽນແລ້ວຊົ່ວໂມງທີໜຶ່ງແລ້ວແມ່ນບໍ່? ນີ້ຈະຕໍ່ຊົ່ວໂມງທີສອງເນາະ ແຕ່ວ່າກ່ອນຊິໄປນີ້ ຄູຂໍທວນບົດຮຽນເກົ່າໜ້ອຍໜຶ່ງ. ຢູ່ໃນນີ້ ຕົວຢ່າງ ມີໝາກກ້ວຍເກົ້າໜ່ວຍ ກິນໝົດຫົກໜ່ວຍ ຍັງເຫຼືອຈັກໜ່ວຍ? ສາມ ຍັງເຫຼືອສາມໜ່ວຍເນາະ. ເອົາ ໝາກກ້ວຍເກົ້າໜ່ວຍເນາະ. ໄປເອົາສັນຍະລັກແມ່ນເກົ້າ ເຫຼືອສາມໜ່ວຍ ເທົ່າກັບສາມໜ່ວຍ. ວັນນີ້ເຮົາໄປຕໍ່ບົດຮຽນໃໝ່ ໃຫ້ພວກຫຼານເບິ່ງເດີ. ໜ້າເຮົາຈະໄດ້ຮຽນອັນນີ້. ມາ ເຮົາມາເບິ່ງນຳກັນເນາະ. ຢູ່ໃນໂຈດໂຕນີ້ ຊອກຫາ 13 ລົບ 9. ຢູ່ໃນບົດໂຈດແມ່ນມີໝາກໂຮງ 13 ໜ່ວຍ, ເດັກນ້ອຍກິນໝົດເກົ້າໜ່ວຍ, ໝາກໂຮງຍັງເຫຼືອຈັກໜ່ວຍ? ພວກຫຼານເຂົ້າໃຈບໍ່? ເຂົ້າໃຈແລ້ວບໍ່? ຖ້າເຂົ້າໃຈແລ້ວ ໃຫ້ພວກຫຼານເຮັດເດີ. ເອົາ ເຮັດເບິ່ງ ວ່າເຂົ້າໃຈບໍ່? ເອົາ ເຮັດເບິ່ງ ໜຶ່ງ ສອງ ສາມ ເອົາ ເຮັດເບິ່ງ. ເອົາ ເຮັດເບິ່ງ. ເອົາ ໃສ່ປາກກະປຸກເຮັດເບິ່ງ ເຮັດໄດ້ບໍ່? ເອົາ ເຮັດເບິ່ງ ເຮັດເບິ່ງ ຄິດເບິ່ງ ຄຳຕອບຈະຕ້ອງແນວໃດ? ເຮັດເບິ່ງ ເຂົ້າໃຈເຮັດບໍ່? ເອົາ ເຮັດເບິ່ງ ເຮັດແນວໃດ? ເອົາຈຽນໃຫ້ເນາະ ຈຽນຫ້ອງໃຫ້ໃສ່. ເອົາ ລອງຄິດເບິ່ງ ຕາມຄວາມຄິດຂອງຫຼານ ຫຼານເຮັດແນວໃດ? ເອົາ ໝູ່ກໍເຮັດເດີ ຄິດໄປນຳດຽວເດີ. ເອົາ ເຮັດເບິ່ງ ເຮັດເບິ່ງ. ແບ່ງແນວໃດ? ເອົາ ຂຽນປະໂຫຍກສັນຍະລັກ ຍັງເຫຼືອເທົ່າໃດ? 13. ລົບເກົ້າ ຍັງເຫຼືອ ເອົາ ຫຼານເດ້ ມັນຊິແປງແນວໃດ? ເອົາ ຜູ້ອື່ນກໍຄິດນຳເດີ. 13 ຝາ ເອົາອອກເກົ້າຝາ ຍັງເຫຼືອຈັກຝາ? ປະໂຫຍກສັນຍະລັກແມ່ນ ຫຼານເດ້ ຫຼານຊິເຮັດແນວໃດ? ເຂົ້າໃຈເຮັດບໍ່? ເອົາ ປະໂຫຍກສັນຍະລັກເດ້ ຂຽນແນວໃດ? ຂຽນເບິ່ງດູ. ເອົາ ບາດນີ້ເຮົາມາຄິດນຳກັນເບິ່ງວ່າໃຜຈະຖືກເນາະ. ເອົາ ບາດນີ້ເຮົາມາກວດເບິ່ງນຳກັນເລີຍເນາະ. ໂຕນີ້ແມ່ນຂອງໃຜ? ຮູ້ແມ່ນບໍ່? ເອົາ ອອກມາຊີ້ແຈງໃຫ້ໝູ່ເບິ່ງແດ່ ອອກມາ. ໃນຄວາມຄິດຂອງນ້ອງນະ ຄິດແນວໃດ? ແດງ ເອົາ ໝູ່ຕິດຕາມເບິ່ງເດີ. ໜຶ່ງ ສອງ ສາມ ສີ່ ຫ້າ. ເອົາ ຄວາມຄິດຂອງເຂົາກູແມ່ນ ລາວແບ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13 ໜ່ວຍ ລາວແບ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ນີ້ເປັນໜ່ວຍໜຶ່ງເນາະ. ບາດນີ້ ເຮົາມາເອົາເກົ້ານີ້ລົບອອກຈາກ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ລົບເກົ້າໜ່ວຍ ຍັງເຫຼືອໜຶ່ງ ເທົ່າກັບສາມ ເທົ່າກັບສີ່ ປະໂຫຍກສັນຍະລັກ 13 ລົບເກົ້າ ເທົ່າກັບສີ່. ພວກຫຼານມາເບິ່ງ ເຮົາຈະໄປຮຽນວິທີເນາະ ໂດຍບໍ່ນຳໃຊ້ອຸປະກອນເນາະ. ຂໍ້ທີໜຶ່ງ 13 ລົບເກົ້າ ວິທີທີ່ບໍ່ນຳໃຊ້ພາກະຕຸກ 13 ລົບ 9 9 ອອກຈາກ 3 ບໍ່ໄດ້ ເຮົາຕ້ອງແບ່ງ 13 ນີ້ອອກເປັນ 10 ກັບ 3 ເຮົາແບ່ງ 13 ນີ້ອອກເປັນ 10 ກັບ 3 ວັນນີ້ເຮົາເອົາ 9 ມາລົບ 10 9 ລົບ 9 ອອກຈາກ 10 ຍັງເຫຼືອ 1 ຂຽນໃສ່ 1 10 ລົບ 9 ເທົ່າກັບ 1 1 ກັບ 3 ເທົ່າກັບ 4 1 ກັບ 3 ເທົ່າກັບ 4 ປະໂຫຍກສັນຍະລັກແມ່ນ 4 ຄຳຕອບກໍຄື 4 ພວກຫຼານເຂົ້າໃຈບໍ່? ເຂົ້າໃຈເນາະ ຖ້າເຂົ້າໃຈແລ້ວ ຕອນນີ້ໃຫ້ຄູແຊພວກຫຼານໄປແກ້ແບບຝຶກຫັດຂໍ້ນີ້ເນາະ. ຊອກຫາ 14 ລົບ 9 ເອົາ ພວກຫຼານເຮັດເບິ່ງ ເຂົ້າໃຈບໍ່? ໃສ່ນ້ຳແດງ ເຮັດເບິ່ງວ່າເຂົ້າໃຈບໍ່? ບໍ່ ແລ້ວລະເນາະ ເອົາ ຄັນແລ້ວລະ ເອົາ ທາກຸ ລຸກຂຶ້ນມາອະທິບາຍໃຫ້ໝູ່ຟັງເບິ່ງດູ ມາ ເອົາ ມາເຮັດໃຫ້ໝູ່ເບິ່ງດູ ມາ ຫຼານເຮັດຈັ່ງໃດ? ເອົາ ຕິດຕາມເບິ່ງເດີ ເອົາ ຂຽນປະໂຫຍກສັນຍະລັກເປັນແນວໃດ? 14 ລົບ 9 ຍັງເຫຼືອ ເຫຼືອ 5 ເນາະ. ເອົາ ໄປລອງຕົບມືຊົມເຊີຍໃຫ້ໝູ່ແດ່. ເຮົາມາເບິ່ງນຳກັນເນາະ ຄວາມຄິດຂອງທາກຸ ລາວແບ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ລາວແບ່ງອອກເປັນ ເພາະວ່າ 14 ລົບ 9 ລົບ 9 ອອກຈາກ 14 ບໍ່ໄດ້ ນີ້ລາວແບ່ງ 14 ອອກເປັນ 10 ກັບ 4 ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ກັບ ໜຶ່ງ ສອງ ສາມ ສີ່ ວັນນີ້ ລົບ 9 ອອກຈາກ 10 ຍັງເຫຼືອ ໜຶ່ງ ໜຶ່ງກັບສີ່ເທົ່າກັບຫ້າ ປະໂຫຍກສັນຍະລັກແມ່ນ 14 ລົບ 9 ເທົ່າກັບ 5. ພວກຫຼານເຂົ້າໃຈແລ້ວບໍ່? ເອົາ ເອົາ ພວກຫຼານ ມື້ນີ້ເຮົາໄດ້ຮຽນກ່ຽວກັບຫຍັງແດ່? ຮຽນເນາະ ການລົບຈຳນວນ 2 ຫຼື 9 ອອກຈາກ ກ່ອນ. ເອົາໃຫ້ພວກຫຼານຈົດຫົວຂໍ້ກັບບົດທີ ແລ້ວມາຈົດເອົາໂຕບົດພະຫັດທີ່ພວກຫຼານແກ້ມາໃສ່ບົດເຮຍນ ແລ້ວກໍຈົດເອົາການສະຫຼຸບໂຕນີ້ໃສ່ບົດຮຽນເດີ. ເອົາ ພວກຫຼານຈົດແລ້ວລະບໍ່? ມີຫຍັງຈະຖາມບໍ່? ບໍ່ມີຫວາ? ເອົາ ຖ້າບໍ່ມີກໍຖືວ່າບົດຮຽນຂອງເຮົາຮຽນມາມື້ນີ້ກໍຖືວ່າໝົດສ່ຳນີ້ເນາະ. ເອົາ ຕໍ່ໄປເຊີນພວກຫຼານພັກຜ່ອນໄດ້. ເອົາ ເຊີນພວກຫຼານພັກຜ່ອນ.